ຂຶ້ນມາຖ້ຳໂຕນີ້ນີ້ແຮງສະອາດສະບາຍ ສະດວກສະບາຍເນາະ ເຢັນດີ ລົມພັດເຢັນໆ ທຳມະຊາດກໍຂຽວງາມຄັກດີ. ອັນນີ້ແມ່ນຈຸດໜຶ່ງທີ່ດຶງດູດຂອງຄົນເຮົາເນາະ ທີ່ຢາກເບິ່ງຢາກຊົມ ຢາກມາທ່ຽວ ກໍເຊີນເລີຍເນາະ ມາຕາມນີ້ລະ ຕາມຄລິບວິດີໂອຂອງຂ້າພະເຈົ້າເອງເນາະ. ນີ້ປາກຖ້ຳເນາະ ປາກຖ້ຳ ຖ້ຳຕົວທີສີ່ ຖ້ຳຄູບານີ້. ຈັກໜ້ອຍຈັ່ງລົງ ເຊົາເມື່ອຍແລ້ວຈັ່ງລົງຕໍ່. ອັນນີ້ຊ້າງເລາະຜາມາເນາະ. ອັນນີ້ຖ້ຳມັນຄູບາເນາະ ບ່ອນສະຖານທີ່ງາມໆເລີຍ. ບ່ອນຍືງນອນເນາະ ບ່ອນນອນ ພວກເຮົາມາມັນຕື່ນ ເຮົາແລ່ນອອກໄປກີ້ນີ້. ໂອ້ຍ ຊິມັນຊາດ ລືມ ຖ່າຍບໍ່ທັນ ມັນແລ່ນນຳປ່າ ມັນແລ່ນໄວ. ມີແຕ່ຮອຍເຍືອງ ຮອຍເຍືອງ ຮອຍ ຫຼາຍຄົນກໍຊິຮູ້ຢູ່ເນາະ ຮອຍເຍືອງເນາະ. ນີ້ ພຸ້ນແມ່ນ້ຳເນາະ ເນາະ ສາຍນ້ຳແຂເນາະ ຕົວພຸ້ນເນາະ ຕົວເປັນສາຍໄປເນາະ ສາຍນ້ຳແຂເດີ. ອັນນີ້ຖ້ຳເນາະ ຄວາມກວ້າງຂອງຖ້ຳນີ້ກໍປະມານ ໂຕນີ້ນີ້ປະມານ 5 ແມັດເນາະ ຫຼືວ່າ 7 ແມັດ. ອັນນັ້ນທາງຂຶ້ນເນາະ ດຽວເຮົາຊິພາຂຶ້ນເນາະ ພາຂຶ້ນ. ອັນນີ້ຢູ່ເທິງຂຸນແຂ້ເນາະ ຖ້ຳຕົວນີ້ຢູ່ເທິງຂຸນແຂ້. ປ່າໄມ້ທຳມະຊາດເນາະ ແຖວນີ້ງາມຫຼາຍ. ອັນນີ້ໃນຖ້ຳເນາະ ທາງລົງ ທາງລົງຖ້ຳເນາະ ລົງ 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 ລົງ. ຄົນເອົາຖິ້ມແລ້ວກໍຫາຍ. ແມ່ນຫຍັງ? ຫາຍແຕກ ແຕກ ຄົນເອົາຖິ້ມ ຍັງຫາຍແຕກບໍ່? ບໍ່ຫາຍ ກໍລົງໄດ້ກ່ອນ ລົງຍາກ. ນີ້ຄືຫຼັກອັນເນາະ ໃສ່ເດີ. ເຫັນບໍ່? ມັນຄືຫາຍ ຫາຍແຈ້ງເລີຍ. ແຕ່ປູມັນໃຫຍ່ກວ່າກັນ ນີ້ເນາະ ເຂົາປັກແລ້ວມາເອົາເນາະ. ຂີ້ນະ ຂີ້ຈິ ເອີ ເຂົາເອົາຢູ່ນີ້ລະ. ເອີ ມັນຄັກ ເພາະແຖວນີ້ມັນຍັງບໍ່ນຳປານໃດ. ເອີ ເລາະໄປນີ້ແຫຼະ. ທາງໄປກໍຍາກ ຍາກຫຼາຍຊັ້ນຫຼາຍເລື່ອງໄດ້ນີ້ເດ້. ສະຖານທີ່ກວ້າງຂວາງ ໂອ້ ໂຖງສະດວກສະບາຍ. ຄົນຢູ່ນີ້ປະມານຈັກຄົນຈັ່ງຊິໝົດນີ້? ໝົດຈັກຄົນນີ້? ໂອ້ ເປັນຮ້ອຍພຸ້ນແລ້ວ. ວ່າ ເອົາໄວ້ຈັກ 400-500 ພຸ້ນເລີຍ. ມັນຫຼາຍ. ດຽວ ເຈຍບໍ່? ຫຼາຍ ໂທຂ່າວ ເຫັນບໍ່? ໄປໃກ້ໆ ໄປຢືນໃສ່ມັນເລີຍ ມັນຈັ່ງຄັກ. ອ້າວ ເຈຍເນາະ ນີ້ເນາະ. ຄັກຫຼາຍ ໂອ້. ເຮົາວ່າຊິມື່ນບໍ່ມື່ນ ນັ້ນລະ ມັນກໍພາດເນາະ. ບໍ່ໄດ້ມື່ນໃດ ເພາະມັນໜຽວ ມັນແບບຊາ. ໂອ້ ຄັກເນາະ. ອໍ ມື້ໄດ້ຫາຫຼາຍແລ້ວເນາະ. ເຈຍເດີ ນີ້ເດີ ເປັນເດີ ໄມ້ແນວອື່ນນີ້ເດ້ ເຈຍລະວື ແມ່ນໝົດແລ້ວນີ້ ມີແຕ່ຕົ້ນເຈຍໝົດແລ້ວນີ້. ແຕ່ຂໍອະນຸຍາດປະຄຳເດີ ບໍ່ໄດ້ມາລົບກວນຫຍັງດອກ ມາຖ່າຍທຳ ຖ່າຍວິດີໂອ. ເອົາລະບໍ່ລົງມາເລີຍ ເດີ. ອໍ ເປັນການແລ້ວ ອໍ ກຳໆຢູ່ເນາະ ຫຼາຍເນາະ. ໃຜຢາກເຫັນເຈຍລະເບິ່ງແນວນີ້ແຫຼະເດີ ນ້ອງເດີ. ໄປໄດ້ເນາະ ຖ່າຍເນາະ ໃກ້ເນາະ. ຈັບໂທດເລີຍ ຕ້ອງຂຶ້ນເນາະ. ນີ້ແຫຼະ ຈັບໂທດເລີຍ. ເຈຍເດີ ເຈຍເດີນີ້ ໃນຖ້ຳ ຖ້ຳນີ້ໝົດຫຼາຍ ກະໝົດປະມານ 500-600 ຄົນໄປແລ້ວ ກໍບໍ່ກວ່າເນາະ. ແຕ່ຜູ້ຢູ່ພຸ້ນແຮ່ງຄັກ ລຶກລັບ ໄປເລາະໄປພຸ້ນອີກບໍ່ນີ້ ບະ ນີ້ ບໍ່ເລາະໄປພຸ້ນອີກບໍ່ ບໍ່ປະຫຼາດບໍ່? ມາ ມາພີ້ກ່ອນ ມາພີ້ກ່ອນ. ວ່າຊິມື່ນກໍບໍ່ມື່ນໄດ໋. ບໍ່ໄດ້ຫອມເດີ ບໍ່ໄດ້ຫອມໄດ້ເລີຍເວີຍ ນີ້ຈະຄືພະເນາະ. ບໍ່ ຄືດຽວກັບພະກັງນີ້ແຫຼະ ນີ້ນະ. ຮະ? ຄືດຽວກັບພະກັງເລີຍເນາະ. ຄັກເນາະ. ຄືພະກັງ ໄປໄດ້ແລ້ວ ໄປໄດ້ແລ້ວເນາະ ເນາະ. ໄປໄດ້ແລ້ວເນາະ. ໄປຮະ ໄປນີ້ແຫຼະ ໄປ. ແມ່ນສາຍໄຟບໍ່? ສາຍໄຟທີ່ແມ່ນແຫຼະ ໄຟເຂົານະ ຄືໄຟ. ໄປເບິ່ງຕົວພະກັງຫັ້ນເນາະ ໄປໄດ້ບໍ່ເລີຍ? ເຂົ້າໄປເບິ່ງເນາະ. ເຂົ້າໄປເບິ່ງ. ມັນເປັນກ້ອນ ເອົາໄວ້ຕົງນີ້ ຊິກເຂົ້າໄປນີ້ນະ. ນ້ຳຢາດເນາະ. ມັນມີໜ້ອຍນີ້ນະ. ມີນະ. ລອງເບິ່ງບໍ່? ໄປໄດ້. ຊິກເຂົ້າແລ້ວ. ໂອ້ ລືມໝົດເລີຍ. ເຂົ້າບໍ່ໄດ້ ກໍຄືເນາະ ອັນເນາະ. ໂອ້ ບ່ອນອ່າງເນາະ ແລ້ວຄົນເຮັດແລ້ວອ່າງ. ນັ້ນລະ. ບໍ່ເຂົ້າໝ່ອງນີ້ກໍເຂົ້າໝ່ອງນັ້ນ. ລືມຄັກນະເນາະ. ອໍ ມີຜູ້ພັດຜູ້ສີເນາະ. ເພິ່ນໃຫ້ເຂົ້າມາເລຍບໍ່? ແລ້ວງິ້ວມັນເລຍເດ້. ມັນນ້ຳນີ້ແຫຼະ ໃສ່ມັນກໍເລຍ ມັນກວ່າເລີຍ. ໄປທາງພຸ້ນເນາະ. ຍັງບໍ່ໄດ້ສຸດເນາະ ຖ້ຳນີ້ເນາະ ຍັງຍາວຫຼາຍ ກວ້າງຫຼາຍ. ອັນນີ້ທາງໄປເນາະ ຈະນຳໄປເບິ່ງຈົນຮອດນ້ຳເນາະ. ຍາມແລງແຮງຄັກບໍ່ເນາະ? ຍາມແລງແຮງຄັກແລ້ວ ມັນ ຫຼາຍໝ່ອງຫຼາຍລືບເນາະ ຫຼາຍຊັ້ນຫຼາຍລືບ. ສະຖານທີ່ຄັກໃດ໋ ງາມເປັນຕາເບິ່ງ. ຕົວນີ້ຊິພາໄປທ່ອງທ່ຽວ. ຜາຖ້ຳງາມແບບນີ້ແຫຼະ ມີບັນຫຼາຍເບິ່ງແຫຼະບໍ່. ໄປຊື້ກັບໂຊກຍາວໆເນາະ. ເປັນຕາເບິ່ງແຫຼະ. ມືດແລ້ວບັດນີ້ ບໍ່ມີຫຍັງ. ໂອ້ ບັນດາຈີນມາເຫັນໝົດ. ມັນເປັນຂີ້ຕົມ. ໄປໜ້າໄປຊຸດເນາະ. ເພິ່ນນຳເບິ່ງ ໄລຍະຍາວມັນຊິຈະມີຈັກແມັດ ຈັກແມັດເນາະ. ເຮົາເຂົ້າມາໄດ້ບໍ່ 50 ແມັດ? ເອີ ໄດ້ເນາະ. ແຕ່ວ່າໄລຍະຍັງຍາວໄກ ໂອ້ ເພິ່ນຊິໄປໄດ້ບໍ່ ຄືວ່າຍິ່ງແທ້ ໄປບໍ່ໄດ້. ເປັນຫຍັງ? ມັນມືດ. ລົງພຸ້ນແລ້ວ. ບໍ່ໄປດອກ ບໍ່ໄປ ມັນມືດແລ້ວ. ແຕ່ວ່າຢາກໄປໂຄ້ງ ໂຄ້ງແລ້ວມັນໄປບໍ່ໄດ້ ມັນມືດ. ໂອ້ ກວດກະຈົກເນາະ ຍັງໄປໃສເນາະກ່ອນເນາະ. ໄປບໍ່ໄດ້ເນາະ. ໄລຍະອັນຍາວຖ້ຳຂອງຖ້ຳນີ້ຈັກແມັດ ຕົວວ່ານີ້ ຖ້າໄປສຸດນີ້? ໂອ້ ມັນເປັນ 100 ພຸ້ນແຫຼະ. 100 ປາຍພຸ້ນແຫຼະເນາະ 100 ປາຍແມັດນີ້ແຫຼະ. ເອົາ ບັດນີ້ຈະໄດ້ໄປໄວເນາະ ໄປມັນທາງມື່ນ. ຄັນຍາມແລ້ງເຮົາກໍຊິໄປງ່າຍຢູ່ ຍາມຝົນນີ້ໄປຍາກເນາະ. ເອົາ ເຮົາໄປຍາກ ເຮົາກັບຄືນ ກັບຄືນໄປເບິ່ງໂຕເທິງພຸ້ນເນາະ ຖ້ຳເທິງພຸ້ນ. ອັນນີ້ທາງໃນເນາະ ແຕ່ວ່າມັນຫຼາຍອັນຫຼາຍແນວຢູ່ດອກນີ້ ແຕ່ທີ່ເຮົາກໍບໍ່ເຫັນເນາະ. ອັນນີ້ວັງນ້ຳເນາະ ວັງນ້ຳ ຢູ່ນີ້ມັນມີວັງນ້ຳຫຼາຍວັງ. ມັນຈະເປັນຊ່ອງ ເປັນມຸມ ເປັນພັກ ເປັນຮ້ານ ເປັນຕາໜ້າເບິ່ງໜ້າຊົມເນາະ ພີ່ນ້ອງເນາະ. ບ່ອນນີ້ແຫຼະ ອັນຄູບາເພິ່ນວ່າຊິມາ ຢາກມາກຳມະຖານນະ ຢາກໃຫ້ເຮົາພາມາ ເຮົາກໍ ໂອ້ ໄປກຳມະຖານກໍໄປແລ້ວ ຊິພາໄປ. ໂອ້ ມັນຫຍັງລະຂາວໆ ທາງເຮົາມາບໍ່ນະ? ບໍ່ ເອີ ທາງລັດໄປໃຊ້ບໍ່ອ່ານບໍ່. ເອີ ໂອ້ ອັນນີ້ກໍຈະຄືອັນ ແລ້ວກໍ ແຕ່ວ່າແມ່ນວ່າຫຍັງ ຜັກກາດ ເອີ ຄືຜັກກາດເນາະ. ເຈ້ຍຫຼາຍໆ ລະດັບພັນພຸ້ນແຫຼະ ເຈ້ຍກໍໄດ້.